ຊິບໍ່ເຮັດໂຕນີ້ລາວວ່າ ໂຕເຮືອນຄົວນະ. ໂດຍ. ເພາະວ່າຈັ່ງໃດກໍຊິຕັ້ງເຮືອນໃໝ່ຢູ່. ເຮົາເອົາເງິນໂຕນີ້ນະມາໄວ້ຊື້ອຸປະກອນເນາະ. ໂດຍ. ຫາໄວ້ເຮັດໂຕນີ້ ທາງເອື້ອຍລາວບອກວ່າບຸນແລ້ວ ເພາະວ່າເຮັດໂຕນີ້ກະຈັ່ງໃດລາວກໍບໍ່ໄດ້ຢູ່ຫັ້ນນະເນາະ. ໂດຍ. ເອົາເນາະ ອັນນີ້ພີ່ນ້ອງເອີຍ ກ່ອນໜ້ານີ້ເນາະ ກ່ອນຊິປັບດິນປັບດອນ ພໍດີເລື່ອງງົບປະມານເຮືອນຄົວເນາະ ວ່າຊິຕໍ່ເຕີມໃຫ້ລາວແຫຼະພີ່ນ້ອງເອີຍ. ບັດນີ້ລາວບັດປັບດິນປັບດອນເນາະ ມີງົບຊິຕັ້ງເສົາເທຄານວ່າເນາະ. ທີນີ້ທາງເອື້ອຍລາວກໍວ່າ ເອົາ ກະຊັ້ນເອົາເງິນສ່ວນທີ່ວ່າຊິເຮັດເຮືອນຄົວນີ້ ມາໄວ້ປະກອບສ່ວນຊື້ເຂົ້າຂອງເນາະ. ເບິ່ງກ່ອນເນາະວ່າຊິມີມາຕໍ່ຫຼືວ່າຈັ່ງໃດ ເຮົາກະຕິດຕາມເບິ່ງນຳກັນເນາະ. ເພາະວ່າລາວກໍຊິປຸກຕັ້ງເຮືອນໃໝ່ຢູ່ແລ້ວ ທາງເອື້ອຍລາວກໍວ່າໃຫ້ປ່ຽນມາເປັນສົມທົບຊື້ສ່ວນນີ້ຊະ ລາວວ່າເນາະ. ຈັ່ງໃດກໍດຽວຈັ່ງວ່າກັນເນາະ. ໂອ້ຍ ໂຫ ເປັນຈັ່ງໃດພີ່ນ້ອງເອີຍເນາະ ມັນຮ້ອນແຮງເດ້ນີ້ເນາະ. ຮ້ອນແຮງບໍ່? ຮະ ເປັນຈັ່ງໃດ ຮ້ອນແບບໃດ? ອົບອ້າວບໍ່? ຫື? ຮ້ອນແຫຼະເນາະ. ຮ້ອນແຮງເນາະ. ໂດຍ. ໂອ້ຍ ເບິ່ງໆ ນັ່ງເປັນໝູ່ລາວກ່ອນ ລາວຈັ່ງບໍ່ເຫງົາພີ່ນ້ອງເອີຍເນາະ. ນັ່ງກັບຂ້າງອາຈໍຢູ່. ໂອ້ຍ. ເອົ້າ ລະກະ ຮ້ອນແຮງ ເຈ້ ອາຈໍເນາະ. ໂອ້ຍ ເບິ່ງໆ ແຊະ ກຸມ ນັ່ງກ່ອນພີ່ນ້ອງເອີຍ. ທາງນີ້ໂອເຄແລ້ວເນາະ. ເອົາ ສະບາຍດີເດີພີ່ນ້ອງເອີຍ. ໄດ້ແລ້ວທາງນີ້ເນາະ ທາງນີ້ທາງຂຶ້ນ ທາງນີ້ທາງລົງກໍໄດ້. ແຕ່ບ່ອນນີ້ເດ້ ເພິ່ນຄືບໍ່ດັນໃຫ້ລົງ? ຈັກ ລາວບໍ່ໄດ້ດັນ. ຫຶ? ເຮັດແບບໃຫຍ່ເລີຍ ເຮົາສະເອົາກໍໄດ້ ແຕ່ວ່າເຮົາຢາກໃຫ້ມັນລົງນີ້ກະເນາະ. ແຕ່ວ່າຝົນຕົກມາມັນກໍໄຫຼລົງເນາະ ນີ້ ຊິໄຫຼລົງນີ້ເລີຍເນາະ. ໂດຍ. ແຕ່ວ່າຝົນຕົກມາມັນຊິລົງກວ່ານີ້ອີກເດ້. ມັນຍັງຊິແກບລົງກວ່ານີ້ຫຼາຍ. ບໍ່ງາມເດ້ ແບບນີ້ນະ ມັນບໍ່ແມ່ນວ່າເຕ້ຍ ບໍ່ແມ່ນວ່າສູງຫັ້ນນະ ພໍດີງາມແບບນີ້ນະ. ເພາະວ່າຝົນຕົກມານີ້ມັນຊິຍຸບລົງອີກ ຕາຍເດ້ນີ້ນະ. ມັນຈະແນມເບິ່ງທາງນັ້ນມັນຄືສູງ ແຕ່ວ່າບໍ່ໄດ້ສູງ ພໍດີງາມ. ພໍດີງາມເລີຍເນາະ. ເອົາເນາະ ມື້ພຸ້ນໄດ້ບໍ່ ຫຼັງສົງການບໍ່ ຈັ່ງໄດ້ຄ່ອຍວ່າກັນເລື່ອງຕັ້ງເສົາຕັ້ງຫຍັງ. ໂດຍ. ເພາະວ່າ ຫຼັງສົງການ ເພາະວ່າເສົານີ້ກໍທັນໄດ້ມາເນາະ. ໂດຍ. ເສົານີ້ກໍຕ້ອງລໍເພິ່ນ ຫຍັງກໍ ເທເນາະ ເພິ່ນເທກ່ອນ ເພິ່ນເທກ່ອນ ແລ້ວຈັ່ງວ່າເອົາມາສົ່ງ 12 ເນາະ. ໂດຍ. 12 ຕົ້ນ ຈັກແມັດ? ຮູ້ບໍ່? 7 ຄູນ 9. ບໍ່ ອັນເສົາຄວາມຍາວນະຈັກແມັດ? ບໍ່ຮູ້. ບໍ່ຮູ້ບໍ່? ໂດຍ. ກໍໜ້າຈະປະມານ 4 ແມັດເນາະ 4 ແມັດ 4 ແມັດ ຫຼື 4 ແມັດ 50 ນີ້ແຫຼະ ປະມານນີ້. ເສົາເຮືອນເຕັງຈິງຈັກແມັດບໍ່? ຮະ? ກໍຊິປະມານ 4 ແມັດນີ້ຕິເນາະ ເພາະວ່າເພື່ອເພິ່ນຝັງໄວ້ ແຕ່ວ່າເສົາລາວສັ້ນເນາະ. ໂດຍ. ອັນນັ້ນເພິ່ນຕໍ່ຂຶ້ນຊິເນາະ. ສັ້ນ ລາວຕໍ່ຂຶ້ນ. ມັນຕໍ່ຂຶ້ນເດ້ ຕໍ່ຂຶ້ນແບບວ່າບໍ່ຖືກແບບຖືກຊົງເນາະ. ອັນມື້ນັ້ນຊ່າງຫວຽດເພິ່ນມານະ ເພິ່ນມາເບິ່ງຊື່ໆບໍ່ມື້ນັ້ນ ເພິ່ນບໍ່ໄດ້ ຍັງບໍ່ໄດ້ມີຫຍັງບໍ່? ໂດຍ ລາວມາເບິ່ງຊື່ໆ. ອໍ ມາປະເມີນເບິ່ງ ອັນວ່າລາຄາເທົ່າໃດເກາະ? 120 125 ບາດນີ້. ອ້າວ ຕອນນັ້ນຄືວ່າ 120 ຕອນ 125. ເອີ 125 ລ້ານນີ້ມັນກໍຕົກຢູ່ ໂອ້ 200,000 ປາຍນີ້ເນາະ ປະມານ 200,000 ປາຍ. ຮອດບໍ່? ໄລ່ບໍ່ຖືກກັນ ເລດເງິນຄູ່ມື້ເນາະ ໄລ່ຍາກເດ້ ແຕ່ວ່າ ໂອ້ ແພງຢູ່ເດ້. ສ່ວນທາງນີ້ກໍພຸ້ນແຫຼະ ເທົ່າຫຼັງສົງການເນາະ ຈັ່ງຊິໄດ້ມາດຳເນີນການ ເພາະວ່າຊ່ວງນີ້ມັນກະເຈາະປີໃໝ່ ທາງຊ່າງເພິ່ນກະພັກຫຼິ້ນ ຜັກດິນ ອັນວ່ານ້ຳດິນໃນເນາະ. ແຕ່ວ່າໄດ້ຍິນເພິ່ນເວົ້າແມ່ນວ່າ ສະເພາະຕັ້ງເສົາເທຄານນີ້ ຄືວ່າ 15 ລ້ານບໍ່? 15 ລ້ານ. 12 ຕົ້ນ. ໂດຍ. 15 ລ້ານ. ໂອ້ ໜັກໜ່ວງຢູ່ເດ້ເນາະ. ແນວນີ້ເຮືອນດິນມັນຊິເປັນແນວນີ້ ຄືເຮືອນໄມ້ນີ້ 20 ປາຍລ້ານນີ້ຄືແລ້ວບໍ່ໄດ້ໃດ. ແລ້ວໝົດເລີຍບໍ່? 20 ປາຍນີ້. ອັນສະເພາະຄ່າສ້າງຫັ້ນນະ. ບໍ່ໄດ້ກ່ຽວອັນນັ້ນ ອັນອຸປະກອນເດ້. ຖ້າວ່າກ່ຽວກັບອຸປະກອນມັນກໍເບິດຫຼາຍລ້ານຢູ່ 60 70 ລ້ານເນາະ ຕາມທີ່ເຮັດມາກໍມັນເປັນເຮືອນຫຼັງໄມ້ນະ ມັນຊິບໍ່ແພງສ່ຳເຮືອນດິນ ແລ້ວກໍອຸປະກອນມັນກໍຊິບໍ່ໄດ້ໃຊ້ຫຼາຍ. ເຮືອນດິນມັນນີ້ມັນໃຊ້ປູນ ແຮ່ ຊາຍເນາະ. ໂດຍ. ເຫຼັກ ອິດບລັອກອີກນະ ຄືໄມ້ບັດມີແຕ່ໃຊ້ໄມ້ສະຫຼ້າ ແລ້ວກໍເຮົາບໍ່ໄດ້ຕ້ອງໂບກຫຍັງ ບໍ່ຕ້ອງທາສີຫຍັງນະ. ແຕ່ວ່າອັນໂຕອັນນີ້ນະ ໂອ້ ມັນຫຼາຍຢ່າງ ເພື່ອບັດນີ້ຂອງແພງພ້ອມເດ້ ຂອງພວກອຸປະກອນດຽວນີ້ນະ. ໂດຍ. ນັບມື້ຍິ່ງຂຶ້ນ ຂຶ້ນ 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 ບໍ່ມີວ່າຊິລົງເນາະ. ຍິ່ງສົງຄາມໂລກແນວນີ້ແຮງຂຶ້ນ ອີ່ຫຍັງກໍໄດ້ ວ່າໜັກໜ່ວງ ອີ່ຫຍັງກໍໄດ້. ເອົາ ບັດນີ້ອັນນ່າ ໂຕນີ້ເດີ ບ່າວບຸນຊິບອກ ອັນນ່າ ໂຕເຮືອນຄົວນີ້. ໂດຍ. ທາງເອື້ອຍລາວວ່າ ເຫັນວ່າອັນຊິຕັ້ງເຮືອນລະ ບັດນີ້ກໍເລີຍວ່າຊິບໍ່ເຮັດໂຕນີ້ລາວວ່າ ໂຕເຮືອນຄົວນະ. ໂດຍ. ເພາະວ່າຈັ່ງໃດກໍຊິຕັ້ງເຮືອນໃໝ່ຢູ່. ເຮົາເອົາເງິນໂຕນີ້ນະມາໄວ້ຊື້ອຸປະກອນເນາະ. ໂດຍ. ໄວ້ເຮັດໂຕນີ້ ທາງເອື້ອຍລາວບອກວ່າບຸນແລ້ວ ເພາະວ່າເຮັດໂຕນີ້ກະຈັ່ງໃດລາວກໍບໍ່ໄດ້ຢູ່ຫັ້ນນະເນາະ. ໂດຍ. ມີແຕ່ວ່າຖ້າເອົາມາສົມທົບໂຕນີ້ພີ່ນ້ອງເອີຍເນາະ ປ່ຽນ ທາງເອື້ອຍລາວບອກວ່າບຸນມາແລ້ວເນາະ. ຮະ ໄດ້ ລອຍມາອີກເນາະ. ເອີຍ ພາຍຖົງຊິໄປໃສ? ຊິໄປນອນລະ? ເອົ້າ ຄືໄປນອນແຕ່ເວັນແທ້ ຫາກໍຊິ 7 ໂມງຢູ່. 7 ໂມງເລີຍ ຊິ 7 ໂມງແລ້ວນີ້. ໃສ່ລັດອ່ະ ຍິງເອົາໝວກ ເອົາໃສ່ລັດຕັ້ງລັດເອີຍ. 6 ໂມງເຄິ່ງເນາະ. ບ້າ ເລຍປາກກັນໄດ້ເຮີ້ຍເນາະ. ໄປໂຮງງານເດີ. ຊິໄປເລີຍ. ຮ້ອນໆ ຊິຟ້າວໄປແທ້. ຮະ ໄປໄວແທ້. ອ້າວ ມານີ້ອອກເຫຼັກມາແລ້ວ. ເຫຼັກມາມື້ນີ້. ໂອ້ ລືມ ໄປຫາຊື້ເຫຼັກມາກ່ອນພີ່ນ້ອງເອີຍ. ຊິຊື້ໂຕດຽວ ຊິຊື້ໂຕ 11 ເນາະ ບໍ່ຊື້ ເພາະວ່າມັນມີ 11 5S 9S ເນາະ. ແຕ່ຊິຊື້ອັນວ່າປ່ອງ 11 ຢ່າງດຽວມື້ນີ້. ສົງໄສມັນຊິອອກ 11 ຫັ້ນເດ ເຄຍເລີຍ. ໂອ້ຍ ແມ່ນຄັກໆ ມື້ນີ້ອອກ 11 ບໍ່? ຫັ້ນເດ ງຶກຫົວ ຮຽບຮ້ອຍ. ມື້ນີ້ເລກມາພີ່ນ້ອງເອີຍ. ຖ້າອອກເລກມານະ ເຫົ່າດູ ມາ ຜູ້ຄຸມມາຫຼາຍຊ່ຳບາດນີ້. ຫັ້ນເດ ແມ່ນຄັກໆ ມື້ນີ້. ໂອ້ຍ ຫັ້ນເດ ມາຄັກໆ. ຊິຊື້ຢູ່ ມື້ນີ້ຊິລອງສ່ຽງດວງເບິ່ງກ່ອນ. ຄືມັກເລກມານະ ມັນມີຢູ່ສາມຮູ ຊື້ຮູລະ 10 ພັນພໍເນາະ. ຮູ 10 ພັນກໍສ່ຳຖືກກໍໄດ້ 8 ແສນພຸ້ນໃດເນາະ. 9 ແສນ. ບາງບ່ອນເດ້ ບາງບ່ອນໄດ້ແຕ່ແປດ ບາງບ່ອນໄດ້ 8 ແສນ. ດຽວອອກໄປຊິໄປຊື້ເລກມາກ່ອນ ຮູລະ 10 ພັນກໍ 30 ພັນ. ໂອ້ ບໍ່ເຄີຍຊື້ຫຼາຍນະ ຊື້ພໍອັນວ່າ ນີ້ຊື້ ມານີ້ກະ ບໍ່ຄ່ອຍມັກຫຼິ້ນເລກປານໃດພີ່ນ້ອງເອີຍ. ໂອ້ ເລກມານີ້ເດີ ມື້ນີ້ເດີ ຄຳວ່ານັ້ນກໍອອກຊາເນາະ. ອອກຊາ. ໃຫ້ອອກເລກມາຊະ ມັນບໍ່ໄດ້ອອກແຕ່ເຫິງເດ້ເນາະ. ໄປແລ້ວບໍ່ລ້ຽງ? ໄປແລ້ວ. ຊິກົບແຫຼະລວງວະ ກໍເຕືອນອັນວະ. ຮະ? ເຈີສະເກຈູແບວໃຫ້. ເອົ້າ ໝໍນີ້ມາບັງກັນນີ້ ມາ. ເຈະ ໄປ ໄປ ລວງໄວ້ ກໍເຕືອນ ວ່າຊິຕີມັນປຸບ. ໄປລະ ເບົາ ເກະ ໄປ ຊິໄປລະ. ພາໄປໃສ? ໃຊ່ ຈັກໜ້ອຍກໍ ຈັກໜ້ອຍຜີຫຼອກເດ້ເນາະ. ແຕ່ວ່າດຽວນີ້ມັນຮູ້ສຶກວ່າ 5-6 ໂມງນີ້ຍັງບໍ່ໄດ້ມືດເດ້. ຕອນນີ້ນະຊິ 7 ໂມງແລ້ວເນາະ ຫຼືວ່າທຸ່ມໜຶ່ງ. ນັ້ນແຫຼະເນາະ ມີແຕ່ວ່າເລື່ອງໂຕອັນເຮືອນຄົວນີ້ແມ່ນຍຸຕິບາດນີ້ ມີແຕ່ວ່າເອົາມາໄວ້ສ່ວນໂຕນີ້ ບາດນີ້ໄດ້ຊື້ອຸປະກອນໂຕນີ້ ມີແຕ່ວ່າລໍວ່າທາງບຸນສາລະວັນຈັ່ງໃດ ຊິພໍບໍ່ເນາະ ອັນເງິນທີ່ລາວອັນມີອັນນ່າ ຕອນອັນນ່ານັ້ນນະ 30 ເນາະ. ໂດຍ. 30 ແຕ່ວ່າຈ່າຍໄປອັນນີ້ຫ້າບໍ່? ຫ້າຫຼືສີ່? ສີ່. ສະຫຼຸບແລ້ວສີ່ບໍ່ ອັນໄທນີ້ນະ? ໂດຍ. ເອົາ ບໍ່ໄດ້ແມ່ນຫ້າບໍ່? ຫ້າ ແຕ່ພໍ່ລາວເຕີມເງິນລາວ. ຮະ? ພໍ່ເຕີມເງິນລາວລ້ານໜຶ່ງ. ພໍ່ຕູ້ລາວເຕີມເງິນໃຫ້? ໂດຍ. ອໍ ພໍ 5 ລ້ານ ແຕ່ວ່າອັນ 4 ລ້ານນີ້ທາງບຸນສາລະວັນ. ໂດຍ. ສ່ວນລ້ານໜຶ່ງນີ້ທາງພໍ່ຕູ້ລາວເຕີມໃຫ້. ໂດຍ. ອໍ ໄປກ່ອນເດີ. ໄປແລ້ວບໍ່ລະ? ໂອເຄ ໂອເຄ ຂັບລົດດີໆ ລະມັດລະວັງເດີ ການລ້ຽວລົດເນາະ. ຄືບໍ່ມີໄຟກົ້ນ? ຖ້າເບຣກຈຶ່ງມີບໍ່ນະ? ເບຣກຈຶ່ງມີ. ສະແດງວ່າອັນເຂົາ ອັນນັ້ນ ເອົາສາຍໄຟອອກ ເວລາອັນເຮົາອັນນັ້ນເດ້ ເວລາເຮົາເປີດໄຟທ້າຍມັນອັນຕະລາຍເດ້ນີ້. ອັນຕະລາຍແຫຼະ ເຂົາບໍ່ເຫັນເຂົາຕຳໂລດລະ. ອັນຕະລາຍ ເວລາເຮົາຂີ່ກາງຄືນ ໄຟທ້າຍບໍ່ມີ ຕ້ອງອັນນ່າ ເອົາອັນນັ້ນຕໍ່ໃໝ່ເນາະ ຢ່າມັນຫຼຸດມັນຫຍັງເດ້ ເພາະວ່າເວລາເຮົາຢຽບນະມັນແດງ ເວລາເຮົາບໍ່ຢຽບມັນບໍ່ແດງເນາະ. ໂດຍ. ເຮົາເອົາອອກຈາກສາຍເບຣກມັນເດ້ ຕາມເບິ່ງ ມັນຊິມີຢູ່ດອກ. ນັ້ນແຫຼະເນາະ ກໍມີແຕ່ວ່າພຸ້ນແຫຼະ ຟັງເບິ່ງຫຼັງສົງການວ່າຊິໄດ້ເລີ່ມມື້ໃດ ເລື່ອງອັນວ່າຕັ້ງເສົາເທຄານເນາະ. ຕັ້ງເສົາເທຄານໄວ້ກ່ອນ ແຕ່ກະມີມາກະເຮັດ ບໍ່ມີກະແມ່ນຕັ້ງໄວ້ເນາະ. ໂດຍ. ຍາມໃດປີໃດ ກົນມັນກົນຫຍັງໄດ້ຂາຍກະເຮັດໄປທີເລັກທີນ້ອຍເນາະ. ໂດຍ. ເພາະວ່າຄວາມຝັນເຮົາກໍຢາກຕັ້ງເຮືອນໄວ້ຢູ່ແລ້ວ ແຕ່ກ່ອນໜ້ານີ້ກໍເນາະ. ໂດຍ. ຕັ້ງເຮືອນໄວ້ຢູ່ແລ້ວ ຄືອັນໄມ້ນັ້ນແຫຼະເນາະ ພວກເສົາພວກຫຍັງເນາະ ຊື້ໄວ້ຫຼາຍປີແລ້ວເນາະ. ໂດຍ. ພວກເສົາອັນນັ້ນກໍຈົນວ່າດອກເບິດເລີຍ ໄມ້ທີ່ວ່າເຮັດເຮືອນຄົວລາວກໍຈົນນັ້ນແຫຼະ ກໍດີແລ້ວ ແຕ່ວ່າເຮົາຕັ້ງເສົາເທຄານ ແລ້ວກໍແປ້ນເຮົາກໍມີອອກມາອັນ ເຮັດໄມ້ອັນກຸມພາໄດ້ບໍ່? ໄມ້ກຸມພາເນາະ ເພິ່ນເອີ້ນເນາະ ໄມ້ເທຄານຫັ້ນນະ. ໂດຍ. ເຮົາກໍໃຊ້ໄດ້ ເຮົາຈັ່ງບໍ່ໄດ້ຊື້ຫຍັງຫຼາຍຫັ້ນນະ. ເພາະວ່າມັນຕ້ອງມີບລັອກອີກ ບລັອກປູນເນາະ. ບໍ່ຮູ້ວ່າງົບຂອງລາວມັນຊິພໍຫຼືບໍ່ເນາະ. ຕອນນີ້ກໍເຫຼືອບໍ່ໄດ້ຫຼາຍ ເຫຼືອ ລາວມີຢູ່ ຕອນນັ້ນມີ 30 ເນາະ ກໍເທົ່າກັບເຫຼືອ 26 ເນາະ. ໂດຍ. ສ້າງ ຄ່າສ້າງນີ້ກໍ 15 ລະ ເບິດລະ. ໝົດ. 15 ລ້ານ ຄ່າສ້າງ ໄປຊື້ອຸປະກອນເດ້ ແຮ່ຊາຍອີກເດ້. ຕ້ອງມີແຮ່ຊາຍ ອັນແຮ່ຕົວນັ້ນຍັງບໍ່? ແຮ່ນັ້ນ ຍັງ ຍັງຫຼາຍຢູ່. ຍັງຫຼາຍຢູ່ເນາະ. ໂດຍ. ໜ້າຈະພໍເນາະ ເທຄານເນາະ. ໜ້າຈະພໍ ໜ້າຈະພໍຢູ່ ແຮ່ຊາຍເນາະ. ໂດຍ. ຍັງສ່ຳກັນເດ້ບໍ່? ຊາຍມີໜ້ອຍໜຶ່ງ. ແຮ່ຫຼາຍກວ່າ. ແຕ່ວ່າແຮ່ໜ້າຈະໄດ້ຢູ່ ສ່ຳນັ້ນນະ ຕັ້ງເສົາເທຄານນະ. ແຕ່ວ່າປູນກໍຊິປະມານຈັກສອບບຸ ປະມານ 10 ປາຍພຸ້ນຈັກເນາະ. ໂດຍ. ປະມານ 10 ແມ່ນເຈົ້າມື້ນັ້ນບໍ່? ແມ່ນເນາະ. ແມ່ນ. ນີ້ແຕ່ລົດຟອດພີ່ນ້ອງແລ່ນເນາະ. ລົດຟອດນີ້ງາມຢູ່ເນາະ ຄັກແລ້ວນີ້. ຟອດເບິດມື້ເບິດເວັນດອກກໍໄດ້ເນາະ ສອງຄັນຈ້ຳ. ເພິ່ນກະ ຟອດນີ້ກໍບໍ່ໄດ້ໄດ້ຫຼາຍພໍມື້ໃດ ເພາະວ່ານ້ຳມັນມັນແພງເນາະ. ໂດຍ. ນ້ຳມັນມື້ນີ້ນັ້ນລິດລະ 51,700 ກີບ. ມື້ອື່ນນີ້ຢ້ານຂຶ້ນອີກ ມື້ອື່ນ ເພາະວ່າມັນຊິຂຶ້ນສາມມື້ ມັນຊິຂຶ້ນເທື່ອໜຶ່ງ ຂຶ້ນເທື່ອລະ 3,000 ກີບ. ດຽວນີ້ນະ ເຕີມເງິນ ເຕີມລ້ານໜຶ່ງນະ ບໍ່ໄດ້ຮອດ 20 ລິດ ພີ່ນ້ອງເອີຍເນາະ ບໍ່ໄດ້ຮອດ 20 ລິດຊ້ຳ. ຈັກເຄິ່ງມື້ໃດມັນຊິກັບມາເປັນພາວະປົກກະຕິ. ຖ້າເປັນແບບນີ້ນະ ໂລກແຕກ ອັນນີ້ນະ ເພິ່ນວ່າໂລກແຕກເດ້ນີ້. ມັນບໍ່ມີແນວຊິໃຊ້ແນວຊິກິນເດ້ ມັນຊິເລີ່ມແພງໄປ. ອັນນີ້ລະເພິ່ນເອີ້ນບັນຫາໂລກແຕກ. ໂລກຊິແຕກດີແລ້ວນີ້ເນາະ ເປັນຕາຢູ່ເດ້ໂລກແຕກນີ້. ຊັ້ນດອກວ່າເນາະ ໂຢ ອີ່ຫຍັງກໍແພງຂຶ້ນ ແພງຂຶ້ນ ບັດເງິນບັດຫາບໍ່ໄດ້ບາດນີ້ ມັນກະບໍ່ຈັກແນວຫາຄືກັນເດ້ພີ່ນ້ອງເນາະ ຫາເງິນ ບັດຂອງຄ່າຄອງຊີບມີແຕ່ແນວຂຶ້ນຢ່າງດຽວເລີຍເນາະ ລາຍໄດ້ບັດມື້ລະ 2-3 ແສນກໍບໍ່ໄດ້ບາດນີ້ ບັດລາຍຈ່າຍໂລດ ມື້ລະ 4-5 ແສນຊິວ່າຂັ້ນຕ່ຳເນາະ. ໂອ້ ມີໜູຈັກບໍ່ເຮືອນ ມານີ້ນີ້. ເຮີ້ຍ ຮ້ອນແທ້ ຮ້ອນແຮງ. ຊຸມື້ນີ້ເຈົ້າກໍຍັງໄປນອນເຮືອນອັນນີ້ຢູ່ບໍ່? ເຮືອນອັນ ບາງມື້ກໍໄປນອນເຮືອນເອງ ບາງມື້ກໍໄປນອນເຮືອນລາວ. ແຕ່ມື້ວານນີ້ສ່ວນຫຼາຍກໍໄປນອນຢູ່ໂຮງງານ. ພໍ່ນ້ອງລ້ຽງໄປແລ້ວເດ້. ໄປສົ່ງອ້າຍເຂີຍສາວລາວໄປສົ່ງ. ມື້ໃດລາວມາ? ມື້ອື່ນບໍ? ມື້ອື່ນ ໜ້າຈະມື້ອື່ນນີ້ແຫຼະ. ໄປຊື້ລົດຫຍັງນະ? ຈັກລົດຫຍັງ. ລົດໃຫຍ່ນີ້? ບໍ່ ລົດໃຫຍ່ຄືກັນ ແຕ່ລົດແບບເຂົາແກ່ມັນແກ່ຫຍັງ. ແຕ່ວ່າລາວເອົາລົດໄປນີ້ ລົດຫຍັງ? ລົດໃຫຍ່ໄປ? ລົດຈັກ. ລົດຈັກ ແຕ່ວ່າໄປຊື້ນີ້ ໄປຊື້ລົດໃຫຍ່. ໄປຊື້ພວກລົດອັນນ່າແກ່ມັນແກ່ຫຍັງນີ້ເນາະ. ໂດຍ ໄປຊື້ຢູ່ສາລະວັນ ຊື້ໄກເນາະ. ໂດຍ. ຍາມຄ່ຳຍາມຄືນມາລະມືດຕຶບ ພີ່ນ້ອງເອີຍ ແຖວນີ້ເນາະ. ມັນບໍ່ໄດ້ສະຫວ່າງສະໄຫວເດ້ ມີແຕ່ອັນວ່າໄຟໂຊລາເຊວເນາະ. ອັນນັ້ນກໍໃສ່ໄຟໂຊລາເຊວບໍ່ໃນຫ້ອງນ້ຳ? ໂດຍ. ໄຄຢູ່ເນາະ ເພາະຕອນຄ່ຳຕອນຄືນເຂົ້າຫ້ອງນ້ຳສະບາຍ. ແຕ່ວ່າແຖວເປີດບໍລິເວນແຖວອັນກະຈາຍແຖວນີ້ບໍ່ໄດ້ມີເປີດເນາະ? ບໍ່ມີ. ໂອ້ ເຂົາມີນີ້ເປີດແງ່ຕ່ຳມັນ ຄັນວ່າມີຫຼາຍດອກ ເອົາໄປປະຢູ່ໃນກົກໝາກກະທັນ ເນາະ. ແຍ່ໃຫ້ມັນແຍ່ເຂົ້າເນາະ. ໂດຍ. ເຮົາເປີດໃສ່ເນາະ ໃຫ້ມັນຮຸ່ງໝົດ. ເຮືອນແຄມທາງທີ່ໄດ້ຍິນແຕ່ສຽງລົດ ນອນນີ້ ແຕ່ວ່າຊ່ວງແລກໆ ອະ ນອນບໍ່ຫຼັບໃດ໋. ຊຸມື້ນີ້ກໍຫຼັບຢູ່ ຫຼັບຕື່ນ ແຕ່ມັນກໍໄຄແດ່ ມັນສຽງລົດເດ້ ເວລາລົດໃຫຍ່ແລ່ນ ໂວ້ ຕຶມໆໆໆນະເນາະ ຄືໃກ້ຫົນທາງ ລົດອັນວ່າບັນທຸກ 18 ລໍ້ ອັນບັນທຸກອັນສິນຄ້ານີ້ ປ້າ ເວລາມັນໂຕນຄໍສະພານນີ້ແຮ່ງດັງ ເຮືອນມັນໃກ້ອັນວ່າສະພານເດ້ເນາະ ລົດໃຫຍ່ ຕຳເລີຍ ເວລາມັນໂຕນນະເນາະ. ໃຊ້ໄດ້ຫຍັງກິນແລງມື້ນີ້? ຮະ? ບໍ່ ຍັງບໍ່ມີບໍ່? ບໍ່ມີ. ບໍ່ໄດ້ອົບອາຈໍເນາະ? ບໍ່. ທາງອັນນ່າ ອັນນັ້ນລາວໄປລີ້ກິນຢູ່ຫ້ວຍນ້ຳພຸ້ນ. ໄປລີ້ກິນອາຈໍ. ໃຊ່ ລາວບໍ່ໄດ້ກິນຢູ່ເຮືອນລາວ. ຮະ? ລາວບໍ່ໄດ້ກິນຢູ່ເຮືອນລາວ. ບໍ່ ລາວລົງໄປລີ້ກິນຢູ່ນ້ຳ ເຊັດປາກລວດລວດລວດແລ້ວ. ລາວຢ້ານຊຸມອ້າຍເຂົ້າບໍ່ໄດ້. ຮະ? ບໍ່ ລາວກິນ. ອ້າວ ລາວກິນ ລາວລົງໄປກິນຢູ່ລຸ່ມ. ລາວຈັກຈັ່ງໃດລາວລົງໄປກິນຢູ່ຫ້ວຍ ອັນຄອງນ້ຳອັນນີ້ເນາະ. ໂອ້ ວ່າເນາະ ກິນໝາ ກິນອົບອັນອາຈໍຊື່ກໍໄດ້ ລົງໄປກິນຢູ່ພຸ້ນ. ໂອ້ຍ 7 ໂມງແລ້ວເນາະ. ຮ້ອນເດ້ພີ່ນ້ອງເອີຍ. 7 ໂມງ. ແປັບດຽວ ເນາະ. ຈະດີເສຍກະສົງ. ຮະ? ຈະດີທັກມາ. ເພິ່ນວ່າໃດ? ຈັກ ກົດຢ້ຽມຊື່. ດຽວຈັກໜ້ອຍໄປນຳຫຼັງຕິ. ອາບນ້ຳອາບຫຍັງແລ້ວພຸ້ນແລ້ວເນາະ. ນີ້ລົດແບບນີ້ບໍ່ ເຂົາຊິຊື້. ລົດອັນນີ້? ຮະ? ລົດຫຍັງ? ລົດໄຖບໍ່? ແມ່ນ ລົດແບບນີ້ແຫຼະ ເຂົາມາໄປຊື້. ລົດໄຖແດງໆນີ້ນະ. ແລ້ວຊິຂັບມາເລີຍບໍ່? ຂັບມາເລີຍ. ອໍ ມັນຊິຮອດງ່າຍບໍ່? ມັນຄືຊ້າແທ້. ຈັກແລ້ວ ເຂົາຊື້ສອງຄັນ. ສອງຄັນ? ໂດຍ. ຊື້ແບບໃໝ່ໆເລີຍບໍ່? ໃໝ່ໆ. ຄັນເທົ່າໃດເດ້ເນາະ? ຈັກ ໄດ້ຍິນເຂົາຖາມຊະ. ດຽວຕ້ອງ ພຸ້ນແຫຼະ ທາງພໍ່ນ້ອງລ້ຽງມາແລ້ວ ດຽວຖາມລາວເນາະ. ໂດຍ. ມັນກໍຊິຄັນ 7-8 ໝື່ນພຸ້ນແຫຼະ ມັນເປັນແສນພຸ້ນຈ້ະ. ຈະດີຈັງ. ຄັນອັນແດງໆ ອັນລົດໄຖ ອັນວ່າເພິ່ນຂີ່ໃນພູເຂົາຫັ້ນເດ້ເນາະ. ໂດຍ. ເອົາຊັ້ນເນາະ ມີແຕ່ວ່າ ເລື່ອງເຮືອນເລື່ອງຊານລາວກໍພຸ້ນແຫຼະ ຫຼັງສົງການເນາະ ວ່າຊິຈັ່ງໃດເນາະ ຫຼັງຈາກໄດ້ຊົງໄດ້ເສົາມາ ກະຊ່າງເພິ່ນມາດຳເນີນການຫຼັງສົງການເນາະ. ເງິນສ່ວນທີ່ວ່າຊິເຮັດເຮືອນຄົວນີ້ກໍແມ່ນໂຍກຍ້າຍມາສ່ວນນີ້ ບາດນີ້ແມ່ນຫຍັງຮ້ອງນີ້? ນົກບໍ່? ຈັກກະຈັນ. ຈັກກະຈັນ. ໂຍກຍ້າຍມາເປັນສ່ວນໂຕນີ້ບາດນີ້ພີ່ນ້ອງເອີຍເນາະ ສົມທົບເຮັດໂຕນີ້ ໄປຊື້ອຸປະກອນໂຕນີ້ບາດນີ້ເນາະ. ໂຕນັ້ນປ່ອຍບາດນີ້ເນາະ ບໍ່ໄດ້ເຮັດລະ. ທາງເອື້ອຍລາວບອກວ່າ ທາງບ່າວບຸນມາແລ້ວ ໄດ້ໂຍກຍ້າຍມາໂຕນີ້. ໄປຊະພີ່ນ້ອງເອີຍ ມີແຕ່ອອກກ່ອນເດີບາດນີ້ເດີ. ໂດຍ. ໝູ່ກັບໄປແລ້ວພີ່ນ້ອງເອີຍເນາະ. ຄ່ຳມືດຕື່ນຕາມາຢູ່ນີ້ມື້ນີ້ ແຕ່ວ່າເລີ່ມເຢັນແລ້ວບາດນີ້ເນາະ. ຄຳວ່າອັນນັ້ນເອົາສາດມາປູນອນຫຼິ້ນຢູ່ ວ້າຍ ຄັກປານຫຍັງ. ໂອ້ຍ ຄຳຄືມື້ອັນນັ້ນ ກິນອັນວ່າອັນຈຸ່ມມື້ນັ້ນເນາະ. ໂດຍ. ຫຼຸດບຸກເບີກຊິແລ້ວນີ້ ຄັກເດ້ນີ້ ກິນຢູ່ພຸ້ນເນາະ. ເອົາ ຍັງຈະໄດ້ເຫິງເຕີບຢູ່ດອກພີ່ນ້ອງເອີຍເນາະ. ໄປຊະພີ່ນ້ອງ ພົບເຈີກັນໃໝ່ເດີເນາະ. ສະບາຍດີເດີ. ສະບາຍດີ. ໄປໆ ມືດຕື່ນຕາແລ້ວ ໃຫ້ລາວໄປຫາອາບນ້ຳອາບທ່າກ່ອນ. ຍັງບໍ່ໄດ້ອາບນ້ຳບໍ່? ຍັງ. ຍັງເນາະ. ໂດຍ. ເບິ່ງ ອຶບ ອຶບ ໂອ້ຍ ແລ້ວມື້ໃດເພິ່ນຈະໄດ້ຍົກຍໍອັນນີ້ນະ? ຫຼາຍມື້ຢູ່ບໍ່? ບໍ່ ຫາງມັນບໍ່ຕຳອັນນີ້ນະ? ຫາງມັນຕຳ ລົ້ມທວນໂລດເນາະ. ນີ້ເບິ່ງຍາມຄືນນີ້ ຫ້ວຍ ຫວາດສຽວເດ້ນີ້ ເຫັນຢູ່ອັນຂ້າງທາງນີ້. ໂອ້ ບັກນາວແຕກຄືກັນເດ້ພີ່ນ້ອງເອີຍ. ສຳລັບຄົນຢ້ານຜີເນາະ ບ່າວບຸນກໍຢ້ານຢູ່ ແຕ່ວ່າກໍບໍ່ປານໃດເນາະ. ຄັນໄປຜູ້ດຽວກໍສຽວຄືກັນ ຫຼາຍໆຄົນແຄ່ແນ່ເນາະ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍລ່ຳລາເດີ ພົບເຈີກັນໃໝ່. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ຫຼືວ່າ FC ທີ່ເຂົ້າມາຕິດຕາມ ແລະ ຮັບຊົມເນາະ. ໄປກ່ອນພີ່ນ້ອງ ສະບາຍດີ ໄປ.